Welcome to My Eng Podcast, a starting point for your English learning adventures. ມື້ນີ້ມາພົບກັນເປັນຄັ້ງທຳອິດກັບ Podcast EP 0 ຂອງ My Eng Podcast ດຳເນີນລາຍການໂດຍຕ້ອມ. ມື້ນີ້ເຮົາຈະຈັບເອົາຫົວຂໍ້ກ່ຽວກັບດາລາສາດທີ່ໜ້າສົນໃຈມາສົນທະນາ ແລະ ກະຮຽນຮູ້ພາສາອັງກິດໄປພ້ອມໆກັນ. ສຳລັບເລື່ອງທີ່ຈະມາເວົ້າກັນກໍເປັນເລື່ອງຂອງໂຄງການກ່ຽວກັບການສົ່ງຄົນຊຸດຕໍ່ໄປຂຶ້ນໄປສູ່ດວງຈັນນັ້ນເອງ. ຖັດຈາກໂຄງການລ່າສຸດ ເຊິ່ງເກີດຂຶ້ນມາຫຼາຍປີແລ້ວເນາະ, ຕັ້ງແຕ່ໄລຍະສົງຄາມເຢັນ. ໂດຍຄົນທຳອິດທີ່ໄດ້ລົງຢຽບດວງຈັນກໍແມ່ນ ນີວ ອາມສະຕຣອງ ເຊິ່ງເປັນຊາຍຊາວສະຫະລັດອາເມລິກາ ໃນປີ 1969 ທີ່ວ່າໂດຍສານໄປກັບຍານອະວະກາດຊື່ວ່າ ອາໂພໂລ 11. ສ່ວນທີ່ວ່າເຮົາຈະມາເວົ້າໃນມື້ນີ້ກໍແມ່ນໂຄງການໃໝ່ລ່າສຸດທີ່ດຳເນີນໂດຍອົງການນາຊາຂອງສະຫະລັດອາເມລິກາຄືເກົ່ານັ້ນລະ, ເຊິ່ງໂຄງການນີ້ມີຊື່ວ່າ ອາທິມິສ. ທີ່ໄປທີ່ມາຂອງຊື່ອາທິມິສ ຕາມທີ່ວ່າລະບຸໄວ້ໃນຕຳນານເທບກຣີກ ກໍແມ່ນເປັນນ້ອງສາວຝາແຝດຂອງເທບອາໂພໂລ. ນີ້ເປັນການຕັ້ງຊື່ທີ່ວ່າສະຫຼາດຫຼາຍໃດ໋, ເພາະວ່າຊຸດທຳອິດທີ່ວ່າສົ່ງໄປແມ່ນອາໂພໂລເປັນຜູ້ອ້າຍເນາະ ແລະ ຕໍ່ມາກະສົ່ງນ້ອງສາວຕາມໄປ, ຖືວ່າເປັນອີ່ຫຍັງທີ່ວ່າສົມເຫດສົມຜົນດີ. ແລະ ໂຄງການອາທິມິສນີ້ ໃນເວັບໄຊຂອງອົງການນາຊາ ມີການວາງແທັກລາຍ ຫຼື ເວົ້າງ່າຍໆກໍຄືຄຳຂວັນເອົາໄວ້ວ່າ Humanity's Return to the Moon. Humanity's Return to the Moon ເຊິ່ງແປເປັນຄວາມລາວເຮົາໄດ້ວ່າ ການກັບຄືນສູ່ດວງຈັນຂອງມວນມະນຸດ. ແລະ ຄຳວ່າ Humanity ໃນວະລີນີ້ເນາະ ແປວ່າມວນມະນຸດ ຫຼືວ່າມະນຸດຊາດກໍໄດ້. ພາລະກິດຄັ້ງນີ້ເນາະ ມີຄວາມພິເສດກວ່າເທື່ອກ່ອນ ເພາະວ່ານີ້ເປັນເທື່ອທຳອິດເລີຍທີ່ວ່າເຮົາຈະສົ່ງມະນຸດເພດຍິງລົງໄປຢຽບດວງຈັນ, ໂດຍແຜນຂອງເຂົາ ຫຼືວ່າກຳນົດການຂອງເຂົາໃນການອອກເດີນທາງ ແມ່ນຈະເກີດຂຶ້ນພາຍໃນປີ 2024 ນີ້, ເຊິ່ງນັບຈາກນີ້ໄປກະມີເວລາເຫຼືອພຽງປະມານ 4 ປີເທົ່ານັ້ນ. ໃນການຂຶ້ນໄປຄັ້ງນີ້ເນາະ ພວກເຂົາຈະໃຊ້ເຕັກໂນໂລຊີທີ່ວ່າປະດິດສ້າງຂຶ້ນມາໃໝ່ ເພື່ອນຳໃຊ້ໃນການສຳຫຼວດຂໍ້ມູນໃໝ່ໆເທິງພື້ນຜິວດວງຈັນແບບທີ່ວ່າບໍ່ເຄີຍເຮັດມາກ່ອນ. ຄືກັບຄຳອະທິບາຍໂຄງການທີ່ລະບຸໄວ້ໃນເວັບໄຊໄວ້ວ່າ With the Artemis program, NASA will land the first woman and next man on the moon by 2024, using innovative technologies to explore more of the lunar surface than ever before. With the Artemis program, ດ້ວຍໂຄງການອາທິມິສ, NASA will land the first woman and the next man on the moon. ນາຊາຈະພາຜູ້ຍິງຄົນທຳອິດ ແລະ ຜູ້ຊາຍຄົນຕໍ່ໄປລົງຢຽບພື້ນດວງຈັນ by 2024 ພາຍໃນປີ 2024 using innovative technologies ໂດຍນຳໃຊ້ເຕັກໂນໂລຊີທີ່ປະດິດສ້າງຂຶ້ນມາໃໝ່ to explore more of the lunar surface than ever before ເພື່ອສຳຫຼວດພື້ນຜິວຂອງດວງຈັນໃຫ້ຫຼາຍກວ່າທີ່ເຄີຍເຮັດມາ. ສຳລັບໃນປະໂຫຍກທຳອິດນີ້ເນາະ ກໍມີຄຳສັບທີ່ໜ້າສົນໃຈຫຼາຍຄຳດ້ວຍກັນ, ບໍ່ວ່າຈະເປັນ innovative, innovative ທີ່ສ້າງສັນຂຶ້ນມາໃໝ່, ຄືກັບໃນວະລີທີ່ວ່າ innovative technologies ກໍຄືບັນດາເຕັກໂນໂລຊີທີ່ວ່າສ້າງສັນຂຶ້ນມາໃໝ່ ຫຼື ປະດິດສ້າງຂຶ້ນມາໃໝ່. Explore, explore ສຳຫຼວດ. Surface, surface ພື້ນຜິວ. ແລະ ໂຄງການນີ້ເນາະ ກໍຈະເປັນການຮ່ວມມືກັນລະຫວ່າງອົງການນາຊາ ແລະ ກະຄູ່ຮ່ວມມືທາງດ້ານການຄ້າ ແລະ ກະນານາຊາດອື່ນໆ, ພ້ອມທັງຈະເລີ່ມການສຳຫຼວດທີ່ຍືນຍົງພາຍໃນປີ 2028 ນຳອີກເນາະ. We will collaborate with our commercial and international partners and establish sustainable exploration by 2028. ໃນປະໂຫຍກນີ້ເນາະ We will collaborate with our commercial and international partners. ພວກເຮົາຈະຮ່ວມມືກັບຄູ່ຮ່ວມມືທາງການຄ້າ ແລະ ກະນານາຊາດ and establish sustainable exploration by 2028 ແລະ ຈັດຕັ້ງການສຳຫຼວດແບບຍືນຍົງພາຍໃນປີ 2028. ສ່ວນຄຳສັບທີ່ວ່າໜ້າສົນໃຈຢູ່ໃນປະໂຫຍກຖັດມານີ້ເນາະ ກໍຄື Collaborate, collaborate ຮ່ວມມື, ປະສານງານ ຫຼື ເຮັດວຽກຮ່ວມກັນ. Commercial, commercial ກ່ຽວກັບການຄ້າ. Partner, partner ຄູ່ຄ້າ ຫຼື ຄູ່ຮ່ວມມື. Establish, establish ຈັດຕັ້ງ ຫຼື ສ້າງຕັ້ງ. Sustainable, sustainable ແບບຍືນຍົງ, ຢ່າງຍືນຍົງ ຫຼືວ່າຍືນຍົງ. Exploration, exploration ການສຳຫຼວດ. ໃນການເດີນທາງໄປດວງຈັນຄັ້ງນີ້ເນາະ ຈະບໍ່ແມ່ນພຽງແຕ່ວ່າເພື່ອໄປສຳຫຼວດດວງຈັນພຽງຢ່າງດຽວເທົ່ານັ້ນ, ແຕ່ວ່າຈະເປັນການກຽມຄວາມພ້ອມເພື່ອບາດກ້າວທີ່ຍິ່ງໃຫຍ່ຕໍ່ໄປ, ນັ້ນກໍຄືການສົ່ງຄົນໄປດາວອັງຄານນັ້ນເອງ. Then we will use what we learn on and around the moon to take the next giant leap, sending astronauts to Mars. Then we will use what we learn on and around the moon. ຈາກນັ້ນເຮົາຈະນຳໃຊ້ສິ່ງທີ່ຮຽນຮູ້ເທິງ ແລະກະອ້ອມຮອບດວງຈັນ to take the next giant leap, to take the next giant leap ເພື່ອດຳເນີນບາດກ້າວກະໂດດຍິ່ງໃຫຍ່ອັນຕໍ່ໄປ. Sending astronauts to Mars ນັ້ນກໍຄືການສົ່ງນັກບິນອະວະກາດໄປທີ່ດາວອັງຄານ. ແລະໃນຄຳສັບໃນປະໂຫຍກສຸດທ້າຍທີ່ວ່າໜ້າສົນໃຈ ກະມີຫຼາຍຄຳເລີຍ, ບໍ່ວ່າຈະເປັນ the next giant leap, the next giant leap ກ້າວກະໂດດທີ່ຍິ່ງໃຫຍ່ຕໍ່ໄປ. Astronaut, astronaut ນັກບິນອະວະກາດ. ແລະທ້າຍທີ່ສຸດເນາະ ເຮົາກະສະຫຼຸບໄດ້ວ່າໂຄງການນີ້ເປັນໂຄງການທີ່ວ່າໜ້າຕື່ນເຕັ້ນຫຼາຍ, ເພາະວ່ານີ້ຈະເປັນຈຸດເລີ່ມຕົ້ນທີ່ສຳຄັນ ເພື່ອໃຫ້ພວກເຮົານຳເອົາຄວາມຮູ້ທີ່ວ່າສຶກສາໄດ້ຈາກການໄປສຳຫຼວດດວງຈັນໃນຄັ້ງນີ້ເນາະ ເພື່ອວ່າໃຫ້ເຮົາໄດ້ຮຽນຮູ້ກ່ຽວກັບຈັກກະວານຂອງເຮົາໃຫ້ໄດ້ຫຼາຍຂຶ້ນ. ເຫຼືອເວລາອີກ 4 ປີເທົ່ານັ້ນເນາະ ເຮົາກໍຈະຮູ້ຈັກແລ້ວວ່າໂຄງການ Artemis ນີ້ຈະເປັນແນວໃດ, ເຮົາຈະຮູ້ຫຍັງແດ່ຈາກໂຄງການດັ່ງກ່າວນີ້. ແລະບັດນີ້ເນາະ ເຮົາກໍຈະມາສະຫຼຸບຄຳສັບທີ່ໜ້າສົນໃຈທັງໝົດທີ່ປາກົດໃນ Podcast EP ນີ້ກັນ. ຄຳທຳອິດເລີຍ innovative, innovative ທີ່ສ້າງສັນຂຶ້ນມາໃໝ່. Explore, explore ສຳຫຼວດ. Surface, surface ພື້ນຜິວ. Collaborate, collaborate ຮ່ວມມື, ປະສານງານ ຫຼື ເຮັດວຽກຮ່ວມກັນ. Commercial, commercial ກ່ຽວກັບການຄ້າ. Partner, partner ຄູ່ຄ້າ ຫຼື ຄູ່ຮ່ວມມື. Establish, establish ຈັດຕັ້ງ ຫຼື ສ້າງຕັ້ງ ຫຼື ກໍ່ຕັ້ງ. Sustainable, sustainable ຍືນຍົງ. Exploration, exploration ການສຳຫຼວດ. The next giant leap, the next giant leap ກ້າວກະໂດດທີ່ຍິ່ງໃຫຍ່ອັນຕໍ່ໄປ. ແລະສຸດທ້າຍກໍຄື astronaut, astronaut ນັກບິນອະວະກາດ. ແລະທັງໝົດນີ້ກໍຄື My Eng Podcast.